ບແລ້ວ ແລ້ວເຮົາເອົາເຂັມໝຸດເນາະປັກ ເພື່ອວ່າເຮົາຈະຫຍິບ. ຕອນນີ້ເຮົາມາຫຍິບເລີຍບາດນີ້. ເມື່ອຫຍິບແລ້ວເນາະ ໂຕນີ້ເຮົາຊິມັດ ເພື່ອບໍ່ໃຫ້ດ້າຍມັນຫັ້ນນະ ຫຼຸດອອກເນາະ. ຫຍິບຕໍ່ເກັດທີສອງ. ຄືເກົ່າເນາະ ໂຕນີ້ເຮົາກໍມັດໄວ້. ແລ້ວໂຕນີ້ເຮົາຊິຫຍິບໂຕນີ້ເຂົ້າເນາະ ເພາະວ່າອັນນີ້ມັນໃຫຍ່. ແລ້ວເຮົາກໍຫຍິບຕໍ່ໄປຈົນຄົບຫົກເກັດເນາະ ແລ້ວເຮົາໄປເບິ່ງກັນເລີຍວ່າມັນຊິອອກມາເປັນຈັ່ງໃດ. ຂັ້ນຕອນຕໍ່ມາເນາະ ຫຼັງຈາກທີ່ວ່າຫຍິບເກັດສິ້ນຫັ້ນນະແລ້ວ ເບິດທັງຫົກເກັດ ແລ້ວເຮົາກໍຊິມາຫຍິບຕໍ່ກາງເນາະ. ຕໍ່ກາງກໍຄືເອົາສິ້ນທັງສອງເບື້ອງແນມໃສ່ກັນແບບນີ້ເນາະ ແລ້ວເຮົາກໍແທກຄວາມກວ້າງຂອງສິ້ນ ຕາມທີ່ໄດ້ໄລ່ໃຫ້ເບິ່ງມື້ກີ້ນີ້ເນາະ. ຄວາມກວ້າງຂອງສິ້ນຂອງຂ້ອຍແມ່ນ 29.5 ເນາະ ກະແທກມາແລ້ວກະຫຍິບເລີຍ. ສິ້ນຮຽບຮ້ອຍແລ້ວເນາະ. ຕໍ່ໄປເຮົາກໍຊິໄປຫຍິບຫົວບາດນີ້. ດຽວເຮົາໄປເບິ່ງຂັ້ນຕອນການຫຍິບຫົວເລີຍບາດນີ້.